ຜູ້ປະຈຳການຄະນະເລຂາສູນກາງພັກຄອມມູນິດຫວຽດນາມ ຢ້ຽມຢາມ ສປປ ລາວ ຢ່າງເປັນທາງການ, ໂດຍຕອບສະໜອງຕາມການເຊື້ອເຊີນຂອງສະຫາຍ ວິໄລ ຫຼ້າຄຳຟອງ ກຳມະການກົມການເມືອງສູນກາງພັກ, ຜູ້ປະຈຳການຄະນະເລຂາສູນກາງພັກປະຊາຊົນປະຕິວັດລາວ, ສະຫາຍ ເຕິນ ເກິນຕູ ກຳມະການກົມການເມືອງສູນກາງພັກ, ຜູ້ປະຈຳການຄະນະເລຂາທິການສູນກາງພັກຄອມມູນິດຫວຽດນາມ ພ້ອມດ້ວຍຄະນະຜູ້ແທນຂັ້ນສູງຂອງພັກ, ລັດ, ສສ ຫວຽດນາມ ໄດ້ເດີນທາງມາຢ້ຽມຢາມ ສປປ ລາວ ຢ່າງເປັນທາງການ ໃນວັນທີ 9 ເມສາ 2026. ໃນເວລາ 8 ໂມງ 10 ນາທີ, ສະຫາຍ ເຈິນ ເກິນຕູ ກຳມະການກົມການເມືອງສູນກາງພັກ, ຜູ້ປະຈຳການຄະນະເລຂາສູນກາງພັກຄອມມູນິດຫວຽດນາມ ພ້ອມດ້ວຍຄະນະ ໄດ້ເດີນທາງດ້ວຍເຮືອບິນພິເສດມາເຖິງສະໜາມບິນສາກົນວັດໄຕ ນະຄອນຫຼວງວຽງຈັນ. ຕາງໜ້າຄະນະທາງການຝ່າຍລາວ ອອກຕ້ອນຮັບໂດຍສະຫາຍ ເພັດ ພົມພິພັກ ກຳມະການກົມການເມືອງສູນກາງພັກ, ຫົວໜ້າຫ້ອງວ່າການສູນກາງພັກ, ພ້ອມດ້ວຍບັນດາສະຫາຍການນຳຄະນະພົວພັນຕ່າງປະເທດສູນກາງພັກ, ກະຊວງປ້ອງກັນປະເທດ, ກະຊວງປ້ອງກັນຄວາມສະຫງົບ, ກະຊວງການຕ່າງປະເທດ, ນະຄອນຫຼວງວຽງຈັນ ແລະ ເອກອັກຄະລັດຖະທູດວິສາມັນຜູ້ມີອຳນາດເຕັມແຫ່ງ ສປປ ລາວ ປະຈຳ ສສ ຫວຽດນາມ. ນອກນັ້ນຍັງມີເອກອັກຄະລັດຖະທູດວິສາມັນຜູ້ມີອຳນາດເຕັມແຫ່ງ ສສ ຫວຽດນາມ ປະຈຳ ສປປ ລາວ, ພະນັກງານສະຖານທູດ, ຫົວໜ້າຫ້ອງການຜູ້ຕາງໜ້າຂອງຫວຽດນາມປະຈຳລາວ ແລະ ຕາງໜ້າຊາວຫວຽດນາມທີ່ອາໄສຢູ່ລາວ ອອກຕ້ອນຮັບຄະນະ. ໃນເວລາຕໍ່ມາ, ສະຫາຍ ເຈິນ ເກິນຕູ ພ້ອມດ້ວຍຄະນະ ໄດ້ໄປວາງພວງມາລາຢູ່ອະນຸສອນອະນຸສາວະລີນັກຮົບນິລະນາມ ແລະ ຕ້ອນຮັບໂດຍສະຫາຍ ອາດສະພັງທອງ ສີພັນດອນ ກຳມະການກົມການເມືອງສູນກາງພັກ, ເລຂາຄະນະບໍລິຫານງານພັກ, ປະທານສະພາປະຊາຊົນນະຄອນຫຼວງວຽງຈັນ ພ້ອມດ້ວຍປະທານສະຫະພັນນັກຮົບເກົ່າ, ຫົວໜ້າຫ້ອງວ່າການເລຂາຄະນະບໍລິຫານງານພັກເມືອງໄຊເສດຖາຂອງນະຄອນຫຼວງວຽງຈັນ. ຈາກນັ້ນ ທີ່ສຳນັກງານຫ້ອງວ່າການສູນກາງພັກ ໄດ້ມີພິທີຕ້ອນຮັບຢ່າງເປັນທາງການ ໂດຍມີສະຫາຍ ວິໄລ ຫຼ້າຄຳຟອງ ກຳມະການກົມການເມືອງສູນກາງພັກ, ຜູ້ປະຈຳການຄະນະເລຂາທິການສູນກາງພັກປະຊາຊົນປະຕິວັດລາວ ພ້ອມດ້ວຍສະຫາຍການນຳຫ້ອງວ່າການສູນກາງພັກ, ບັນດາສະຫາຍການນຳຄະນະອ້ອມຂ້າງສູນກາງພັກ, ສູນກາງແນວລາວສ້າງຊາດ, ສະພາແຫ່ງຊາດ, ບັນດາກະຊວງນະຄອນຫຼວງວຽງຈັນ, ແຂວງຫຼວງນ້ຳທາ, ບໍລິຄຳໄຊ, ແຂວງຄຳມ່ວນ, ແຂວງຈຳປາສັກ ແລະ ແຂວງອັດຕະປື ໃຫ້ການຕ້ອນຮັບຄະນະ. ຕໍ່ມາໃນເວລາ 9 ໂມງ 25 ນາທີ ກໍໄດ້ມີການພົບປະທັງສອງຝ່າຍ ລະຫວ່າງສະຫາຍ ວິໄລ ຫຼ້າຄຳຟອງ ກຳມະການກົມການເມືອງສູນກາງພັກ, ຜູ້ປະຈຳການຄະນະເລຂາທິການສູນກາງພັກປະຊາຊົນປະຕິວັດລາວ ແລະ ສະຫາຍ ເຈິນ ເກິນຕູ ກຳມະການກົມການເມືອງສູນກາງພັກ, ຜູ້ປະຈຳການຄະນະເລຂາທິການສູນກາງພັກຄອມມູນິດຫວຽດນາມ. ເຊິ່ງສະຫາຍ ວິໄລ ຫຼ້າຄຳຟອງ ໄດ້ສະແດງຄວາມປີຕິຍິນດີ ແລະ ເປັນກຽດຢ່າງຍິ່ງທີ່ໄດ້ຕ້ອນຮັບສະຫາຍ ເຈິນ ເກິນຕູ ພ້ອມດ້ວຍຄະນະທີ່ເດີນທາງມາຢ້ຽມຢາມ ສປປ ລາວ ຢ່າງເປັນທາງການ, ເຊິ່ງເປັນການເຄື່ອນໄຫວຕ່າງປະເທດຄັ້ງທຳອິດ ພາຍຫຼັງສຳເລັດກອງປະຊຸມໃຫຍ່ຂອງສອງພັກ. ພາຍຫຼັງສຳເລັດກອງປະຊຸມຄັ້ງປະຖົມມະລຶກຂອງສະພາແຫ່ງຊາດ ກໍຄືໃນທ່າມກາງບັນຍາກາດທີ່ສອງປະເທດໄດ້ມີການປັບປຸງຄະນະລັດຖະບານຊຸດໃໝ່ຂອງສອງປະເທດ ແລະ ໃນບັນຍາກາດກະກຽມສະເຫຼີມສະຫຼອງປີໃໝ່ລາວທີ່ຈະມາໝູນວຽນມາເຖິງ. ເຊິ່ງສິ່ງດັ່ງກ່າວເປັນການສະແດງເຖິງຄວາມເອົາໃຈໃສ່ ແລະ ການໃຫ້ຄວາມສຳຄັນແບບພິເສດຂອງສອງພັກລັດຫວຽດນາມ ທີ່ມີຕໍ່ພັກລັດລາວ ແລະ ເປັນສິ່ງທີ່ຢັ້ງຢືນຢ່າງມີຊີວິດຊີວາເຖິງຄວາມສາມັກຄີພິເສດທີ່ຫາຍາກຂອງຄວາມຜູກພັນຂອງສອງພັກ, ສອງລັດ ແລະ ປະຊາຊົນສອງຊາດລາວ-ຫວຽດນາມ. ເຊື່ອໝັ້ນວ່າການມາຢ້ຽມຢາມ ສປປ ລາວ ຂອງສະຫາຍ ເຈິນ ເກິນຕູ ພ້ອມດ້ວຍຄະນະໃນຄັ້ງນີ້ ຈະປະສົບຜົນສຳເລັດຢ່າງຈົບງາມ ແລະ ຈະເປັນແຮງຊຸກຍູ້ອັນສຳຄັນເຂົ້າໃນການຮັດແໜ້ນສາຍພົວພັນພິເສດລາວ-ຫວຽດນາມ ທີ່ມີໜຶ່ງບໍ່ມີສອງໃນໂລກນີ້ ໃຫ້ແຕກດອກອອກຜົນເປັນຈິງໃນລະດັບໃໝ່ທີ່ສູງກວ່າເກົ່າ, ພ້ອມທັງສະເໜີໃຫ້ສອງຝ່າຍສືບຕໍ່ຮັກສາມູນເຊື້ອການແລກປ່ຽນຢ້ຽມຢາມ, ການພົບປະລະຫວ່າງການນຳຂັ້ນສູງຂອງສອງພັກ, ສອງລັດ ໃຫ້ເປັນປົກກະຕິ, ສືບຕໍ່ຈັດຕັ້ງຜັນຂະຫຍາຍບັນດາຂໍ້ຕົກລົງຂອງການນຳຂັ້ນສູງຂອງສອງພັກ, ຖະແຫຼງການ ແລະ ຂໍ້ຕົກລົງຮ່ວມມືຂອງສອງລັດຖະບານ, ລວມທັງບັນດາຂໍ້ຕົກລົງຮ່ວມມືໄລຍະໃໝ່ ລະຫວ່າງບັນດາກະຊວງ, ອົງການ, ຂະແໜງການ ແລະ ທ້ອງຖິ່ນຂອງສອງປະເທດ, ເພື່ອແນໃສ່ການສະໜັບສະໜູນເຊິ່ງກັນແລະກັນ ໃນການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຂອງແຕ່ລະພັກ, ແລກປ່ຽນຄະນະຊ່ຽວຊານ, ແລກປ່ຽນຂໍ້ມູນຂ່າວສານ, ບົດຮຽນວຽກງານກໍ່ສ້າງພັກ, ກໍ່ສ້າງລະບົບການເມືອງ, ແລກປ່ຽນທາງດ້ານທິດສະດີ ແລະ ພຶດຕິກຳ, ວຽກງານບຳລຸງ ແລະ ສ້າງພະນັກງານຂັ້ນຕ່າງໆ, ພົບປະແລກປ່ຽນລະຫວ່າງບັນດາກະຊວງ, ຄະນະຂອງພັກ, ຂະແໜງການ, ບັນດາອົງການຂອງສະພາແຫ່ງຊາດ, ແນວໂຮມ, ບັນດາອົງການຈັດຕັ້ງມະຫາຊົນທ້ອງຖິ່ນຂອງສອງປະເທດ, ຍູ້ແຮງວຽກງານໂຄສະນາເຜີຍແຜ່ ແລະ ສຶກສາອົບຮົມກ່ຽວກັບມູນເຊື້ອສາຍພົວພັນພິເສດລາວ-ຫວຽດນາມ, ຫວຽດນາມ-ລາວ, ສືບຕໍ່ຊຸກຍູ້ການເຊື່ອມໂຍງພື້ນຖານເສດຖະກິດ, ເຊື່ອມໂຍງເຊື່ອມຈອດພື້ນຖານໂຄງລ່າງລະຫວ່າງສອງປະເທດລາວ-ຫວຽດນາມ ແລະ ອື່ນໆ. ໃນໂອກາດນີ້ ສະຫາຍ ເຈິນ ເກີນຕູ ໄດ້ສະແດງຄວາມຂອບໃຈຕໍ່ການຕ້ອນຮັບຢ່າງອົບອຸ່ນ ແລະ ສົມກຽດ, ເຕັມໄປດ້ວຍໄມຕີຈິດມິດຕະພາບອັນດູດດຶມ, ຄວາມສາມັກຄີຮັກແພງອັນສະໜິດສະໜົມ, ທ່ານສະຫາຍອ້າຍນ້ອງ, ການຢ້ຽມຢາມ ສປປ ລາວ ຄັ້ງນີ້ເປັນຄັ້ງທຳອິດ ແລະ ເປັນການເຄື່ອນໄຫວຕ່າງປະເທດໃນຖານະຕຳແໜ່ງຜູ້ປະຈຳການຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມ ສະໄໝທີ 14 ເຊິ່ງມີຂຶ້ນໃນທ່າມກາງບັນຍາກາດທີ່ປະຊາຊົນລາວພວມກະກຽມຕ້ອນຮັບບຸນປີໃໝ່ ພ.ສ. 2569 ແລະ ສອງປະເທດພວມຕັ້ງໜ້າຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຂອງແຕ່ລະພັກ ກໍຄື ຈັດຕັ້ງປະຕິບັດບັນດາຂໍ້ຕົກລົງຂັ້ນສູງທີ່ສອງປະເທດໄດ້ຕົກລົງຮ່ວມກັນ. ຍິນດີຮ່ວມກັບຝ່າຍລາວ ຮ່ວມກັນແລກປ່ຽນຢ່າງເລິກເຊິ່ງກ່ຽວກັບທິດທາງ, ມາດຕະການ ເພື່ອແນໃສ່ເສີມຂະຫຍາຍ ແລະ ເພີ່ມທະວີສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ, ການຮ່ວມມືຮອບດ້ານ ແລະ ຫຸ້ນສ່ວນຍຸດທະສາດຫວຽດນາມ-ລາວ, ລາວ-ຫວຽດນາມ. ພ້ອມນັ້ນກໍຢືນຢັນວ່າ ຫວຽດນາມຖືລາວເປັນສະຫາຍອ້າຍນ້ອງທີ່ສະໜິດສະໜົມ ແລະ ຈະເຮັດສຸດຄວາມສາມາດຂອງຕົນ ເພື່ອສືບຕໍ່ຮ່ວມມື ແລະ ໃຫ້ການສະໜັບສະໜູນຊ່ວຍເຫຼືອລາວ, ຮ່ວມກັນຍາດໄດ້ຜົນປະໂຫຍດອັນຍິ່ງໃຫຍ່ ໃຫຍ່ຫຼວງກວ່າເກົ່າໃນຕໍ່ໜ້າ. ສະແດງເຖິງຄວາມເຊື່ອໝັ້ນວ່າ ພາຍໃຕ້ການນຳພາຂອງພັກປະຊາຊົນປະຕິວັດລາວ, ປະຊາຊົນລາວຈະສືບຕໍ່ຍາດໄດ້ຜົນສຳເລັດໃໝ່ໆ ໃຫຍ່ຫຼວງກວ່າເກົ່າ ເພື່ອພັດທະນາປະເທດຊາດຕາມທິດສັນຕິພາບ, ເອກະລາດ, ເປັນເຈົ້າຕົນເອງ, ວັດທະນາຖາວອນ ແລະ ນັບມື້ຍົກສູງບົດບາດໃນເວທີພາກພື້ນ ແລະ ສາກົນ. ສອງຝ່າຍໄດ້ແຈ້ງໃຫ້ກັນຊາບສະພາບພົ້ນເດັ່ນແຕ່ລະພັກ ແຕ່ລະປະເທດ, ຊົມເຊີຍຜົນສຳເລັດກອງປະຊຸມໃຫຍ່ຜູ້ແທນທົ່ວປະເທດຂອງສອງພັກ ຂອງແຕ່ລະພັກ, ຜົນສຳເລັດການເລືອກຕັ້ງສະມາຊິກສະພາແຫ່ງຊາດ, ສະພາປະຊາຊົນຂັ້ນຕ່າງໆ ໃນການປັບປຸງຄະນະລັດຖະບານຊຸດໃໝ່ຂອງສອງປະເທດ, ຕີລາຄາສູງ ແລະ ຊົມເຊີຍຕໍ່ບັນດາຜົນສຳເລັດອັນໃຫຍ່ຫຼວງຮອບດ້ານ ແລະ ມີຄວາມໝາຍທາງປະຫວັດສາດ ທີ່ປະຊາຊົນສອງປະເທດຍາດມາໄດ້ຕະຫຼອດໄລຍະທີ່ຜ່ານມາ, ອັນໄດ້ເຮັດໃຫ້ສອງປະເທດສາມາດສືບຕໍ່ຮັກສາໄດ້ສະຖຽນລະພາບທາງດ້ານການເມືອງຢ່າງໜັກແໜ້ນ, ສັງຄົມມີຄວາມສະຫງົບ ແລະ ເປັນລະບຽບຮຽບຮ້ອຍ, ເສດຖະກິດມີການຂະຫຍາຍຕົວໃນລະດັບສູງຢ່າງຕໍ່ເນື່ອງ, ຊີວິດການເປັນຢູ່ຂອງປະຊາຊົນໄດ້ຮັບການປັບປຸງ ແລະ ຍົກລະດັບຂຶ້ນຢ່າງບໍ່ຢຸດຢັ້ງ, ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບມີຄວາມເຂັ້ມແຂງ, ການພົວພັນຮ່ວມມືກັບຕ່າງປະເທດສືບຕໍ່ໄດ້ຮັບການເປີດກວ້າງ, ບົດບາດ ແລະ ອິດທິພົນຂອງສອງປະເທດນັບມື້ນັບພົ້ນເດັ່ນຂຶ້ນໃນເວທີພາກພື້ນ ແລະ ສາກົນ. ສອງຝ່າຍເຫັນດີເປັນເອກະພາບ ແລະ ຕີລາຄາສູງຕໍ່ສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ, ການຮ່ວມມືຮອບດ້ານ ແລະ ຫຸ້ນສ່ວນຍຸດທະສາດລາວ-ຫວຽດນາມ, ຫວຽດນາມ-ລາວ ທີ່ໄດ້ຍົກລະດັບຂຶ້ນສູ່ລະດັບສູງໃໝ່ ໃຫ້ສືບຕໍ່ມີການຂະຫຍາຍຕົວຮອບດ້ານ, ເລິກເຊິ່ງ ແລະ ມີຄຸນນະພາບຫຼາຍກວ່າເກົ່າ. ການຮ່ວມມືທາງດ້ານການເມືອງສືບຕໍ່ມີຄວາມໜັກແໜ້ນ, ສ້າງໄດ້ຄວາມໄວ້ເນື້ອເຊື່ອໃຈເຊິ່ງກັນແລະກັນໃນລະດັບສູງສຸດ. ການຮ່ວມມືທາງດ້ານປ້ອງກັນຊາດ, ປ້ອງກັນຄວາມສະຫງົບ ແລະ ການຕ່າງປະເທດໄດ້ຮັບການເສີມຂະຫຍາຍຢ່າງມີປະສິດທິຜົນ. ການຮ່ວມມືທາງດ້ານເສດຖະກິດ, ການຄ້າ, ການລົງທຶນ, ເຕັກໂນໂລຊີ, ວັດທະນະທຳສັງຄົມ, ການຮ່ວມມືທາງດ້ານເສດຖະກິດ, ການຄ້າ, ການລົງທຶນ, ເຕັກໂນໂລຊີ, ວັດທະນະທຳສັງຄົມ, ການສຶກສາ ແລະ ອື່ນໆ ນັບມື້ນັບໄດ້ຮັບການເພີ່ມທະວີ ແລະ ນຳຜົນປະໂຫຍດຢ່າງເປັນຮູບປະທຳມາສູ່ປະຊາຊົນທັງສອງຊາດ. ສອງຝ່າຍຕ່າງກໍໄດ້ສະແດງຄວາມຮູ້ບຸນຄຸນອັນລົ້ນເຫຼືອ ແລະ ຂອບໃຈຢ່າງຈິງໃຈຕໍ່ການສະໜັບສະໜູນຊ່ວຍເຫຼືອອັນລ້ຳຄ່າ, ທັນການ, ມີປະສິດທິຜົນ ແລະ ຈິງໃຈ ທີ່ສອງພັກສອງລັດ ແລະ ປະຊາຊົນສອງຊາດ ລາວ-ຫວຽດນາມ, ຫວຽດນາມ-ລາວ ມີແກ່ກັນຕະຫຼອດໄລຍະດຳເນີນພາລະກິດຕໍ່ສູ້ປົດປ່ອຍໃນເມື່ອກ່ອນ ກໍຄືໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດຂອງລາວໃນປັດຈຸບັນ. ໃນໂອກາດນີ້, ສອງຝ່າຍກໍໄດ້ມີການຕົກລົງລົງນາມ ແລະ ມອບຮັບເອກະສານການຮ່ວມມືສອງຝ່າຍ ໂດຍການເປັນສັກຂີພະຍານຂອງສະຫາຍຜູ້ປະຈຳການຄະນະບໍລິຫານງານສູນກາງພັກລາວ ແລະ ຫວຽດນາມ, ເຊິ່ງເອກະສານທີ່ລົງນາມ ແລະ ມອບຮັບໃນຄັ້ງນີ້ ປະກອບດ້ວຍ ໜຶ່ງ ໂຄງການຮ່ວມມືກ່ຽວກັບວຽກງານຂາເຂົ້າຂາອອກ, ສຳເນົາເອກະສານຫໍສະໝຸດໄລຍະ 2026 ເຖິງ 2030 ລະຫວ່າງຫ້ອງວ່າການສູນກາງພັກປະຊາຊົນປະຕິວັດລາວ ແລະ ຫ້ອງວ່າການສູນກາງພັກຄອມມູນິດຫວຽດນາມ. ສອງ ບົດບັນທຶກຄວາມເຂົ້າໃຈລະຫວ່າງແຂວງຫຼວງນ້ຳທາ ສປປ ລາວ ແລະ ແຂວງດຽນບຽນ ສສ ຫວຽດນາມ ໄລຍະ 2026 ເຖິງປີ 2029. ຂໍຂອບໃຈຂໍ້ມູນຈາກມີເດຍລາວ.